ຕໍ່ໄປ ຂ້າພະເຈົ້າຂໍເຊີນທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນອ່ານໜັງສືສະເໜີຂອງປະທານປະເທດ ກ່ຽວກັບການພິຈາລະນາໃບຄຳຮ້ອງຂໍພັກການຮັບອຸດໜູນບຳນານຂອງທ່ານນາຍົກລັດຖະມົນຕີ. ປະທານປະເທດ ເລກທີ 211 ປປທ ນະຄອນຫຼວງວຽງຈັນ ວັນທີ 28 ທັນວາ 2022. ໜັງສືສະເໜີ. ຮຽນທ່ານປະທານຄະນະປະຈຳສະພາແຫ່ງຊາດທີ່ນັບຖື, ເລື່ອງການພິຈາລະນາໃບຄຳຮ້ອງຂໍພັກການຮັບອຸດໜູນບຳນານຂອງທ່ານ ພັນຄຳ ວິພາວັນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບເລກທີ 63 ທັບ ສພສ ລົງວັນທີ 8 ທັນວາ 2015, ອີງຕາມກົດໝາຍວ່າດ້ວຍສະພາແຫ່ງຊາດ ສະບັບເລກທີ 64 ທັບ ສພສ ລົງວັນທີ 9 ທັນວາ 2015 ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ສະບັບເລກທີ 82 ທັບ ສພສ ລົງວັນທີ 30 ມິຖຸນາ 2020. ອີງຕາມກົດໝາຍວ່າດ້ວຍພະນັກງານລັດຖະກອນ ມາດຕາ 64 ຂໍ້ 6 ການອຸດໜູນ. ອີງຕາມໃບຄຳຮ້ອງຂໍພັກການຮັບອຸດໜູນບຳນານຂອງທ່ານ ພັນຄຳ ວິພາວັນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ສະບັບວັນທີ 15 ທັນວາ 2022. ອີງຕາມການຕົກລົງເຫັນດີໃນກອງປະຊຸມກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ ຄັ້ງວັນທີ 21 ທັນວາ 2022. ໃນນາມປະທານປະເທດແຫ່ງ ສປປ ລາວ, ຂ້າພະເຈົ້າຈຶ່ງຂໍສະເໜີມາຍັງທ່ານປະທານຄະນະປະຈຳສະພາແຫ່ງຊາດ ພິຈາລະນາໃຫ້ທ່ານ ພັນຄຳ ວິພາວັນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ເຂົ້າພັກການຮັບອຸດໜູນບຳນານຕາມຄຳຮ້ອງຂອງຜູ້ກ່ຽວ. ດັ່ງນັ້ນຈຶ່ງສະເໜີມາຍັງທ່ານປະທານຄະນະປະຈຳສະພາແຫ່ງຊາດຊຸດທີ 9 ເພື່ອພິຈາລະນາຕາມລະບຽບການດ້ວຍ. ປະທານປະເທດແຫ່ງ ສປປ ລາວ ທອງລຸນ ສີສຸລິດ. ຕໍ່ໄປ ຂ້າພະເຈົ້າຂໍຮຽນເຊີນທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີ ຂຶ້ນລາຍງານກ່ຽວກັບສະພາບການປະຕິບັດໜ້າທີ່ໃນໄລຍະທີ່ຜ່ານມາ. ກ່ອນອື່ນ ຂ້າພະເຈົ້າສະແດງຄວາມຂອບໃຈຕໍ່ປະທານກອງປະຊຸມ ທີ່ໄດ້ອະນຸຍາດໃຫ້ຂ້າພະເຈົ້າມີຄວາມເຫັນຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບການປະຕິບັດໜ້າທີ່ຂອງຂ້າພະເຈົ້າ. ຂ້າພະເຈົ້າເຂົ້າຮັບຕຳແໜ່ງເປັນນາຍົກລັດຖະມົນຕີເມື່ອວັນທີ 22 ເດືອນມີນາ 2021 ຕາມການສະເໜີຂອງປະທານປະເທດ ແລະ ຕາມການຮັບຮອງຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 9 ຊຶ່ງມາຮອດມື້ນີ້ກໍເກືອບ 2 ປີ ເປັນປີກວ່າໆ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວໃນຫຼາຍປີຜ່ານມາ, ປະເທດຊາດຂອງພວກເຮົາພົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ທັງໄດ້ຮັບຜົນກະທົບຢ່າງໜັກໜ່ວງ ແລະ ຫຼີກລ່ຽງບໍ່ໄດ້ຈາກການແຜ່ລະບາດຂອງພະຍາດໂຄວິດ-19, ຜົນກະທົບຈາກສະພາບຖົດຖອຍອັນໜັກໜ່ວງຂອງເສດຖະກິດໂລກ. ຕະຫຼອດໄລຍະທີ່ດຳລົງຕຳແໜ່ງໄລຍະທີ່ຜ່ານມາ, ຂ້າພະເຈົ້າໄດ້ອຸທິດສະຕິປັນຍາ ແລະ ເຫື່ອແຮງຂອງຕົນ ພ້ອມກັບໝູ່ຄະນະລັດຖະບານ ເພື່ອແກ້ໄຂບັນຫາດັ່ງກ່າວນັ້ນ ແລະ ກໍມີຫຼາຍດ້ານທີ່ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ພ້ອມກັນນັ້ນ, ວຽກງານສຳຄັນຈຳນວນໜຶ່ງຍັງບໍ່ສາມາດບັນລຸໄດ້ຕາມຄວາມມຸ່ງຫວັງທີ່ວາງໄວ້. ຊຶ່ງສິ່ງດັ່ງກ່າວເປັນຂໍ້ຫຍຸ້ງຍາກ ແລະ ເປັນສິ່ງທ້າທາຍທີ່ປະເທດຊາດຂອງພວກເຮົາຍັງຕ້ອງໄດ້ສືບຕໍ່ແກ້ໄຂຕໍ່ໄປ. ໂດຍອີງໃສ່ອາຍຸກະສຽນຂອງຂ້າພະເຈົ້າ ກໍກ້າວເຂົ້າສູ່ 72 ປີອີກບໍ່ເທົ່າໃດເດືອນໃນຕໍ່ໜ້ານີ້ ແລະ ທີ່ສຳຄັນແມ່ນສະພາບດ້ານສຸຂະພາບຮ່າງກາຍຂອງຂ້າພະເຈົ້າ ເຫັນວ່າຖົດຖອຍຫຼາຍ, ບໍ່ແຂງແຮງຄືເມື່ອກ່ອນ ແລະ ຮູ້ສຶກວ່າໃນສະພາບທີ່ບ້ານເມືອງກຳລັງພົບຄວາມຫຍຸ້ງຍາກຄືຊຸມື້ນີ້, ຂ້າພະເຈົ້າບໍ່ສາມາດແບກຫາບພາລະໜ້າທີ່ອັນໜັກໜ່ວງຕໍ່ໄປໄດ້ແລ້ວ. ຍ້ອນແນວນັ້ນ, ໃນວັນທີ 15 ທັນວາ 2022 ຂ້າພະເຈົ້າຈຶ່ງໄດ້ຂຽນຄຳຮ້ອງສະເໜີເຖິງທ່ານປະທານປະເທດ ເພື່ອຂໍໃຫ້ເພິ່ນພິຈາລະນາອະນຸມັດໃຫ້ຂ້າພະເຈົ້າໄດ້ຮັບນະໂຍບາຍອອກພັກຜ່ອນຮັບເບ້ຍບຳນານ. ທ່ານປະເທດໄດ້ໃຫ້ຄວາມກະລຸນາ ໄດ້ເຫັນດີອະນຸຍາດໃຫ້ຂ້າພະເຈົ້າອອກພັກຜ່ອນຮັບເບ້ຍບຳນານຕາມການສະເໜີ. ບັນດາທ່ານທີ່ມີກຽດທີ່ເຄົາລົບນັບຖື, ຂ້າພະເຈົ້າເປັນລູກຊາວໄຮ່ນາເຂດຊົນນະບົດ. ພໍ່ນີ້ບໍ່ມີໂອກາດຮຽນໜັງສື ພໍແຕ່ອ່ານອອກຂຽນໄດ້ເລັກໆນ້ອຍໆ. ແມ່ບໍ່ຮູ້ໜັງສືເລີຍ. ຍ້ອນການປະຕິວັດ, ຂ້າພະເຈົ້າຈຶ່ງມີໂອກາດໄດ້ຮຽນໜັງສືຢູ່ທັງພາຍໃນ ແລະ ຕ່າງປະເທດ ຈົນຈົບປະລິນຍາເອກ. ຍ້ອນຄວາມເອົາໃຈໃສ່ຂອງການນຳພັກລັດ, ຂ້າພະເຈົ້າຈຶ່ງໄດ້ຮັບມອບໝາຍໃຫ້ປະຕິບັດໜ້າທີ່ສຳຄັນຕ່າງໆໃນກົງຈັກຂອງພັກ ແລະ ລັດເປັນຂັ້ນໆມາ, ຈົນຮອດຕຳແໜ່ງເປັນນາຍົກລັດຖະມົນຕີ. ເຊັ່ນວ່າ, ນັບແຕ່ເຂົ້າການປະຕິວັດເມື່ອປີ 1968 ເປັນຕົ້ນມາ, ນອກຈາກໃຊ້ເວລາໃນການສຶກສາຮ່ຳຮຽນແລ້ວ, ຂ້າພະເຈົ້າໄດ້ຮັບໜ້າທີ່ເປັນຄູສອນວິຊາເລກ, ເປັນຄູສອນປັດຊະຍາ, ເປັນຫົວໜ້າມະຫາວິທະຍາໄລສ້າງຄູ, ເປັນຮອງຫົວໜ້າຄະນະຈັດຕັ້ງສູນກາງພັກ, ເປັນຮອງລັດຖະມົນຕີ, ເປັນຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເປັນເຈົ້າແຂວງ, ເປັນລັດຖະມົນຕີກະຊວງສຶກສາທິການກິລາ, ເປັນປະທານສະມາຄົມມິດຕະພາບລາວຫວຽດນາມ, ເປັນປະທານກຳມາທິການແຫ່ງຊາດລາວເພື່ອຢູເນສໂກ ແລະ ເປັນປະທານກຳມະການໂອລິມປິກແຫ່ງຊາດລາວ. ຫຼັງຈາກນັ້ນກໍເປັນຮອງນາຍົກລັດຖະມົນຕີ, ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ເປັນຮອງປະທານປະເທດ ແລະ ສຸດທ້າຍແມ່ນນາຍົກລັດຖະມົນຕີ. ນອກຈາກນັ້ນ, ໃນແຕ່ລະໄລຍະຍັງໄດ້ຮັບການມອບໝາຍວຽກງານສະເພາະກິດທີ່ສຳຄັນຕ່າງໆຫຼາຍຢ່າງ ຕາມຄວາມຮຽກຮ້ອງຕ້ອງການຂອງວຽກງານ. ສຳລັບຊີວິດເບື້ອງພັກ ແມ່ນເຂົ້າພັກປີ 1974. ໄດ້ຮັບການເລືອກຕັ້ງເປັນກຳມະການສູນກາງພັກໃນກອງປະຊຸມໃຫຍ່ຄັ້ງທີ 8, ທີ 9, ທີ 10 ແລະ ທີ 11 ແລະ ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກຄັ້ງທີ 9, ທີ 10 ແລະ ທີ 11. ຂ້າພະເຈົ້າເລົ່າຄືນສິ່ງນີ້ມາ ແມ່ນເພື່ອຢັ້ງຢືນວ່າ ຍ້ອນບຸນຄຸນຂອງການປະຕິວັດ, ຍ້ອນບຸນຄຸນຂອງການນຳພັກລັດ ຊຶ່ງມີປະທານໄກສອນ ພົມວິຫານ ທີ່ເຄົາລົບຮັກເປັນຜູ້ນຳໜ້າ ແລະ ຍ້ອນບຸນຄຸນຂອງໝູ່ຄະນະເພື່ອນຮ່ວມງານແຕ່ລະບ່ອນແຕ່ລະໄລຍະ ໄດ້ເອົາໃຈໃສ່ສຶກສາອົບຮົມກໍ່ສ້າງຊ່ວຍເຫຼືອ ຈຶ່ງເຮັດໃຫ້ຂ້າພະເຈົ້າເດີນທາງມາຮອດຈຸດເປັນນາຍົກລັດຖະມົນຕີ. ຊຶ່ງເປັນໜ້າທີ່ຕຳແໜ່ງທີ່ສູງສົ່ງ ແລະ ມີກຽດທີ່ສຸດສຳລັບຂ້າພະເຈົ້າ ແລະ ຄອບຄົວ. ຕະຫຼອດໄລຍະເວລາ 54 ປີກວ່າໃນຊີວິດປະຕິວັດນັ້ນ, ຂ້າພະເຈົ້າແມ່ນໄດ້ປະຕິບັດໜ້າທີ່ດ້ວຍຄວາມຊື່ສັດບໍລິສຸດ ແລະ ບຸກບືນຝຶກຝົນຫຼໍ່ຫຼອມຕົນເອງອີ່ຫຼີ, ບໍ່ເຄີຍເລືອກວຽກເລືອກງານ, ບໍ່ເຄີຍແລ່ນນຳໜ້າທີ່ຕຳແໜ່ງ. ພັກລັດມອບໝາຍໃຫ້ເຮັດຫຍັງ, ໄປໃສ ກໍປະຕິບັດໝົດ. ສ່ວນໜ້າທີ່ຕຳແໜ່ງແມ່ນມາຕາມພາຍຫຼັງ. ຂ້າພະເຈົ້າ ແລະ ຄອບຄົວວົງຕະກຸນ ຂໍຈົດຈຳບຸນຄຸນຂອງການປະຕິວັດ ແລະ ບັນດາທ່ານຜູ້ນຳພັກລັດ ແລະ ເພື່ອນຮ່ວມງານທຸກໆຄົນໄວ້ຈົນເທົ່າໄດ້. ສ່ວນລູກຫຼານຂອງຂ້າພະເຈົ້າກໍຍັງສືບຕໍ່ເຮັດໜ້າທີ່ຮັບໃຊ້ຊາດ, ຮັບໃຊ້ປະຊາຊົນ. ຂ້າພະເຈົ້າຂໍຝາກຝັງໄວ້ນຳພັກລັດ ແລະ ການຈັດຕັ້ງທຸກຂັ້ນ ເພື່ອຊ່ວຍສຶກສາອົບຮົມເຂົາເຈົ້າໃຫ້ເປັນຄົນດີຂອງຊາດ. ສຸດທ້າຍນີ້, ຂ້າພະເຈົ້າເຊື່ອໝັ້ນວ່ານາຍົກລັດຖະມົນຕີທ່ານໃໝ່ຈະນຳພາຄະນະລັດຖະບານ ນຳເອົາປະເທດຊາດທີ່ແສນຮັກຂອງພວກເຮົາຕໍ່ໄປ ແລະ ຫວັງຢ່າງຍິ່ງວ່າສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາທ້ອງຖິ່ນ ຈະໃຫ້ການຮ່ວມມືສະໜັບສະໜູນທ່ານນາຍົກລັດຖະມົນຕີຜູ້ໃໝ່ ເຮັດລ້ອນໜ້າທີ່ທີ່ມີກຽດສະຫງ່າງາມຂອງຕົນ.